ຍົກເລີກສິດທິພຣີວີຊາພຳນັກ 60 ວັນ ໃຫ້ເຫຼືອ 30 ວັນ ແລະ 15 ວັນ ແຍກລາຍປະເທດເພື່ອຄວາມໝັ້ນຄົງເນາະທຸກຄົນເນາະ. ກາບສະບາຍດີ ແລະກະສະຫວັດດີທຸກໆຄົນເດີພີ່ນ້ອງທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຄລິບນີ້ກໍຈະມາເວົ້າກ່ຽວກັບປະເດັນອີ່ຫຍັງ ເອີ້ນວ່າຟຣີວີຊາເນາະພີ່ນ້ອງເນາະ ເພິ່ນຈະຍົກເລີກແລ້ວເນາະພີ່ນ້ອງເນາະ. ດັ່ງຕົ້ນຄລິບເລີຍເນາະພີ່ນ້ອງ ມັນແມ່ນແທ້ບໍ່ເນາະພີ່ນ້ອງ? ແລ້ວກໍໄປເບິ່ງຄອມເມັນຄົນລາວເນາະ ຄືຄົນລາວສ່ວນຫຼາຍເຂົາເຈົ້າຈະໄປຕໍ່ບັດທີ່ໜອງຄາຍເນາະ ຫຼືວ່າໄປຕໍ່ພາສະປອດທີ່ໜອງຄາຍເນາະພີ່ນ້ອງເນາະ. ລ່າສຸດກໍຄືຍັງໄດ້ 60 ມື້ຄືເກົ່າເດີພີ່ນ້ອງເດີ ແຕ່ວ່າຍັງບໍ່ຮູ້ວ່າມັນ ແຕ່ບາງຄົນ ບາງຄອມເມັນຂ້ອຍກໍເຫັນບອກວ່າເສຍເງິນ 200 ເພື່ອໃຫ້ໄດ້ 60 ມື້ເນາະ. ມັນ ຖ້າເຂົາແບບວ່າ ຖ້າເຂົາຍົກເລີກແທ້ນະເນາະ ຖ້າເພິ່ນຍົກເລີກແທ້ກໍຄືສະແດງວ່າຈະເສຍເງິນຈະອີ່ຫຍັງກໍບໍ່ໄດ້ເນາະພີ່ນ້ອງເນາະ. ອັນນີ້ໜ້າຈະຍັງບໍ່ໄດ້ອະນຸມັດໃຫ້ໃຊ້ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ກໍຄືໜ້າຈະຍັງບໍ່ໄດ້ອະນຸມັດເນາະພີ່ນ້ອງ ແຕ່ກໍເພິ່ນພິຈາລະນາ ແລະ ຜ່ານຮ່າງແລ້ວບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງ. ແຕ່ວ່າເຫັນຂ່າວເພິ່ນບອກວ່າກຳລັງເນາະພີ່ນ້ອງເນາະ ກຳລັງຕຽມທີ່ຈະຍົກເລີກສິດທິຟຣີວີຊາໃຫ້ສຳລັບນັກທ່ອງທ່ຽວພຳນັກ 60 ວັນເນາະ ຈະລົດເຫຼືອໃຫ້ແຕ່ 30 ວັນ ຫຼືວ່າ 15 ວັນເນາະພີ່ນ້ອງເນາະ. ຄົນລາວກັບໄທນີ້ໜ້າຈະໄດ້ຢູ່ 30 ວັນເນາະ ໄທລາວໜ້າຈະໄດ້ຢູ່ 30 ວັນ ຄິດວ່ານະ ກໍຄືຕາມເດີມມັນແຕ່ກ່ອນຫັ້ນນະ ແຕ່ກ່ອນລາວກັບໄທເນາະ ໄທໄປລາວກໍໄດ້ 30 ວັນ ລາວມາໄທກໍໄດ້ 30 ວັນນະພີ່ນ້ອງ. ແຕ່ຂ້ອຍຈະເຫັນພວກຄົນພະມ້ານະພີ່ນ້ອງນະ ເຫັນຄົນພະມ້າ ເຫັນຄົນຂະເໝນນີ້ໜ້າຈະໄດ້ແຄ່ 15 ວັນບໍ ປະມານນີ້ເນາະພີ່ນ້ອງນະ ເທົ່າທີ່ຮູ້ນະ. ແຕ່ພະມ້ານີ້ 15 ວັນເນາະ 15 ວັນ ແຕ່ລາວເຮົາໃນແຕ່ກ່ອນກໍໄດ້ 30 ວັນເນາະ ແຕ່ກໍບໍ່ຮູ້ວ່າເພິ່ນຈະລົດໃຫ້ເຫຼືອ 15 ວັນ ຫຼືວ່າຈັ່ງໃດກໍບໍ່ຮູ້ນະພີ່ນ້ອງ. ແຕ່ວ່າເພິ່ນປະກາດອອກມາແລ້ວ ແຕ່ກໍບາງຄົນກໍຍັງໄປຕໍ່ບັດ ກໍຍັງໄດ້ປົກກະຕິເນາະ 60 ວັນ ແຕ່ວ່າບໍ່ຮູ້ວ່າເພິ່ນຈະອະນຸມັດ ຫຼືວ່າລົງດາບມື້ໃດເນາະພີ່ນ້ອງເນາະ. ແຕ່ກໍເປີຍໆມາແລ້ວເນາະພີ່ນ້ອງວ່າຈະລົດໃຫ້ເຫຼືອ ແຕ່ອີ່ຫຍັງ ເອີ້ນວ່າຜ່ານຮ່າງແລ້ວມັນເນາະ ຜ່ານຮ່າງແລ້ວ ຈະລົດໃຫ້ເຫຼືອແຕ່ 30 ວັນກັບ 15 ວັນ. ຖ້າເປັນແບບນີ້ກໍ ໂອ້ໂຫເນາະ ຄົນລາວເຮົາທີ່ໄປຕໍ່ພາສະປອດຫຼາຍໆເນາະ ຕ້ອງຈາກມື້ 2 ເດືອນໄປເດືອນຕໍ່ເດືອນ ເດືອນຕໍ່ເດືອນນີ້ ປາດໂທ້ ບອກເລີຍວ່າຈຸກ ແຕ່ລະເດືອນເນາະ ເດືອນໜຶ່ງກໍ 1500 1600 ແລະຄ່າລົດໄປກັບເນາະ 1500 ເດືອນໜຶ່ງ 1500 1600 ເນາະ ກໍແລ້ວແຕ່ເນາະທຸກຄົນເນາະ. ບາງຄົນກໍຕ້ອງໄປເພື່ອບໍ່ຢາກໃຫ້ບັດມັນຕາຍເນາະ ແຕ່ບາງຄົນກໍບໍ່ຮູ້ເນາະພີ່ນ້ອງເນາະ. ມັນກໍມີທັງຄົນທີ່ ຖ້າມັນແພງຂຶ້ນ ເຂົາກໍອາດຈະໄປເຮັດ MOU ຫຼືບາງຄົນກໍອາດຈະໄປຖິ້ມບັດເລີຍເນາະ ຄິດວ່ານະ. ແຕ່ສ່ວນຫຼາຍແລ້ວຍຸກນີ້ແຫຼະ ເຂົາເຈົ້າຈະບໍ່ຄ່ອຍມັກຖິ້ມບັດແລ້ວເນາະ ບໍ່ຄ່ອຍເຫັນແລ້ວຄົນທີ່ແບບວ່າບໍ່ມີອີ່ຫຍັງ ເອີ້ນວ່າບໍ່ມີພາສະປອດ ຫຼືວ່າບໍ່ມີອີ່ຫຍັງຫັ້ນນະ. ສ່ວນຫຼາຍແລ້ວເຂົາເຈົ້າຈະມີບັດ ມີພາສະປອດ ມີໃບອະນຸຍາດເຮັດງານເນາະພີ່ນ້ອງເນາະ ຫຼືວ່າມີ work permit ອີ່ຫຍັງຕ່າງໆຫັ້ນນະພີ່ນ້ອງ ປັດຈຸບັນຫັ້ນນະ. ແຕ່ກໍບໍ່ຮູ້ນະ ແຕ່ຖ້າເພິ່ນຍົກເລີກນີ້ ບໍ່ຮູ້ວ່າເພິ່ນຈະ ຄືຄົນກໍບໍ່ຢາກໄປຕໍ່ເນາະ ມັນເດືອນຕໍ່ເດືອນ ເດືອນຕໍ່ເດືອນ ໂອ້ຍ ເດືອນໜຶ່ງເສຍໄປ 1000 ກວ່າບາດ ເດືອນໜຶ່ງເສຍໄປ 1000 ກວ່າບາດເນາະ ເງິນກໍ ມັນກໍໝົດໄປເນາະພີ່ນ້ອງນະ. ບາງຄົນກໍເງິນເດືອນ 8-9 ພັນເນາະ ອາດຈະໄປຕໍ່ບັດໄປແລ້ວ ເອົາໄປຕໍ່ບັດໄປແລ້ວ 1500 1600 ນີ້ກໍມັນກໍບໍ່ເຫຼືອອີ່ຫຍັງເລີຍເດ້ບັດນີ້ເນາະ. ອັນນີ້ເວົ້າເຖິງທີ່ຕາມທີ່ຮູ້ນະພີ່ນ້ອງ 8-9 ພັນຫັ້ນນະ ແລ້ວໄປຕໍ່ພາສະປອດໄປນີ້ ໂອ້ເນາະ ຕໍ່ພາສະປອດກໍ 1000 ກວ່າບາດແລ້ວ ມັນຈະເຫຼືອບໍ່ກີ່ພັນເອງເນາະ ປະມານນີ້ເນາະພີ່ນ້ອງເນາະ. ບາງຄົນກໍໄດ້ເງິນເດືອນ 10000 ກວ່າບາດ ແຕ່ວ່າກິນຢູ່ເອງຫຍັງຈັ່ງຊີ້ເນາະ ໂອ້ ບໍ່ໄຫວແນ່ນອນ ຕໍ່ເດືອນຕໍ່ເດືອນ ເດືອນຕໍ່ເດືອນເນາະ. ຂະໜາດ 2 ເດືອນຕໍ່ເທື່ອໜຶ່ງນີ້ກໍຍັງລຳບາກແລ້ວ ເດືອນຕໍ່ເດືອນນີ້ ໂອ້ ແຮງໜັກ ບອກເລີຍໜັກໜ່ວງ ສຳລັບຄົນລາວເຮົາເນາະ ທີ່ແບບວ່າໄປຕໍ່ພາສຊຸມື້ຊຸມື້ນະພີ່ນ້ອງ ເອີຍ ບໍ່ແມ່ນຊຸມື້ເດ້ 2 ເດືອນຕໍ່ເທື່ອໜຶ່ງ 2 ເດືອນຕໍ່ເທື່ອໜຶ່ງເນາະ. ແຕ່ຖ້າເພິ່ນອະນຸມັດໃຫ້ແບບວ່າເດືອນຕໍ່ເດືອນ ເດືອນຕໍ່ເດືອນນີ້ກໍ ຫ້ວຍ ເຫງົາຢູ່ດອກເນາະ ປະມານນີ້ເນາະພີ່ນ້ອງເນາະ. ກໍຢາກໃຫ້ທຸກຄົນນະໄປເຮັດ MOU ເນາະ ບໍ່ແມ່ນວ່າຫຍັງດອກເນາະ ໜຶ່ງປອດໄພເນາະພີ່ນ້ອງເນາະ ໜຶ່ງປອດໄພໃຫ້ກັບພວກເຮົາບໍ່ໄດ້ເດີນທາງຕະຫຼອດເນາະພີ່ນ້ອງ. ແຕ່ຖ້າເຮົາໄປຕໍ່ບັດ ເຮົາເດີນທາງຕະຫຼອດ ມັນສ່ຽງເນາະ ສ່ຽງຕໍ່ຊີວິດ ແລະ ຊັບສິນອີ່ຫຍັງຕ່າງໆເນາະພີ່ນ້ອງເນາະ. ຖ້າເກີດອຸບັດຕິເຫດອີ່ຫຍັງກໍ ໂອ້ ເນາະ ໄປກໍບໍ່ແມ່ນວ່າຊິໃກ້ໆເນາະພີ່ນ້ອງ ພຸ້ນ ຊ່ຳເມືອບ້ານເຮົາພຸ້ນແຫຼະເນາະ ໜອງຄາຍພຸ້ນເນາະ. ໜອງຄາຍໄປກໍຈັກກິໂລ ຈາກກຸງເທບໄປໜອງຄາຍເນາະພີ່ນ້ອງເນາະ 400-500 ກິໂລບໍ່ເນາະ ປະມານນີ້ເນາະ ໄປກັບອີກ ແລະໄປກັບນີ້ທີ່ສ່ຽງທີ່ສຸດກໍຄືຄົນຂັບລົດເນາະພີ່ນ້ອງ. ຄົນຂັບລົດນີ້ເຂົາຂັບໄປຂັບກັບເນາະ ເຂົາກໍບໍ່ໄດ້ນອນສ່ຳກັນກັບຜູ້ໂດຍສານ ຜູ້ໂດຍສານຍັງວ່າໄດ້ນອນເດ້ເນາະ ຄົນຂັບລົດນີ້ເຈົ້າຕ້ອງເບິ່ງທາງຕະຫຼອດ ຕະຫຼອດເລີຍເນາະ. ຂັບໄປຮອດພຸ້ນປຸບ ບັດຕໍ່ບັດແລ້ວ ແລ້ວຂັບກັບມາອີກເນາະ ຄືຕອນຂ້ອຍໄປຕໍ່ບັດທີ່ສະແກ້ວເນາະພີ່ນ້ອງເນາະ ຂັບໄປເນາະ ຂັບໄປຈາກກຸງເທບໄປໝົດຄືນ ສອດແຈ້ງຮອດພຸ້ນເນາະ ສອດແຈ້ງຮອດພຸ້ນ. ຫຼັງຈາກຈ້ຳບັດຫຍັງແລ້ວ ປຸບປັບ ປຸບປັບ ໂຊເຟີລົດກໍຈະໄດ້ຖ້າເຮົາ ແຕ່ໄດ້ນອນ ໜ້າຈະໄດ້ນອນແຕ່ຕອນທີ່ເຮົາໄປຈ້ຳບັດເນາະ. ຫຼັງຈາກທີ່ເຮົາຈ້ຳບັດອີ່ຫຍັງແລ້ວແລ້ວ ກັບມາ ເພິ່ນກໍໄດ້ຂັບລົດພາເຮົາກັບອີກເນາະ ແລະພັກສາຍຕົງສາຍຕາ ຫຼືວ່າເຂົ້າຫ້ອງນ້ຳຫຍັງເນາະ ເຂົ້າຫ້ອງນ້ຳຫ້ອງໃນຫຍັງກໍສ່ຳກັນກັບເຮົາຄືກັນເນາະ. ແຕ່ຄົນໂດຍສານນີ້ຍັງວ່າໄດ້ຫຼັບເນາະ ແຕ່ວ່າໂຊເຟີນີ້ຕິເນາະ ບໍ່ໄດ້ຫຼັບບໍ່ໄດ້ນອນເລີຍເນາະ ຕາກໍບໍ່ແນ່ເດ້ທຸກຄົນນະ ກໍແບບວ່າ ຫຼືວ່າຕອນກາງເວັນນີ້ເຂົາເຈົ້ານອນແລ້ວບໍ່ເນາະ ຫຼັງຈາກທີ່ວ່າມາສົ່ງເຮົາເນາະ ມາສົ່ງເຮົາແລ້ວ ເຂົາເຈົ້າກໍໄປນອນບໍ່ ຫຼືວ່າຈັ່ງໃດເນາະ ກໍຄືບໍ່ຮູ້ຄືກັນເນາະວ່າ ຄົນຂັບລົດເຂົາຂັບ ຫຼືວ່າເຂົາປ່ຽນກັນບໍ່ເນາະ ມື້ນີ້ອີກຄົນໜຶ່ງ ແລ້ວມື້ອື່ນອີກຄົນໜຶ່ງ ຈັ່ງຊີ້ບໍ່ເນາະ ໜ້າຈະແມ່ນເນາະພີ່ນ້ອງເນາະ. ຫຼືວ່າເປັນເພາະກຸ່ມນີ້ບໍ່ເນາະ ສົມມຸດກຸ່ມເດືອນນີ້ ແລ້ວກໍກຸ່ມເດືອນໜ້າ ກຸ່ມເດືອນໜ້າຕໍ່ໄປເລື້ອຍໆ ຫຍັງບໍ່ແບບນີ້ບໍ່ເນາະ. ກໍຈະເຫັນແຕ່ຕອນຂ້ອຍໄປ ກໍບາງທີກໍເຈີຄົນເກົ່າ ບາງທີກໍເຈີຄົນໃໝ່ເນາະ ໄປເລື້ອຍໆ ປ່ຽນເລື້ອຍໆ. ຕອນນັ້ນກໍໄປຢູ່ທີ່ສະແກ້ວເນາະ ສະແກ້ວ ຫຼືວ່າດ່ານຜັກກາດ ແຖວອີ່ຫຍັງ ເອີ້ນວ່າຈັນທະບູລີນີ້ນະພີ່ນ້ອງ ໄປກັບ ໄປກັບ ໄປກັບເນາະ ແລ້ວກໍໄປທາງ ຂ້ອຍຢູ່ສະໝຸດສາຄອນພີ່ນ້ອງ ກໍຄ່າລົດກໍ ຫ້ວຍ ຢູ່ນອກເມືອງແດ່ກໍເທົ່າໃດວະ ເພິ່ນເອົາເນາະ ມາສົ່ງແຖວໃກ້ໆນີ້ ປົກກະຕິມັນຈະຢູ່ທີ່ 950 ເນາະ ຂ້ອຍ 1,200 ໂອ້ເນາະ 1,200 1,200 ຕະຫຼອດ ກໍເລີຍແບບວ່າເຮັດໃບອະນຸຍາດເຮັດງານຊະເນາະ ແນວມັນສະບາຍເນາະ. ຕອນນັ້ນຂ້ອຍກຳລັງມາແຕ່ບ້ານໃໝ່ໆເດ້ ເຮັດເຫຼັ້ມມາໃໝ່ ກໍເລີຍໄປຕໍ່ກ່ອນເນາະ. ຫຼັງຈາກທີ່ວ່າຕໍ່ໄດ້ 2-3 ເດືອນນີ້ແຫຼະ ກໍເລີຍຕັດສິນໃຈເຮັດໃບອະນຸຍາດເຮັດງານເລີຍເນາະ. ເຂົາເປີດໃຫ້ອະນຸຍາດເຮັດບັດແຮງງານນັ້ນແຫຼະເນາະພີ່ນ້ອງ ເປີດຮັບໃຫ້ອະນຸຍາດເຮັດງານເນາະ ປະມານນີ້ແຫຼະເນາະ. ກໍເລີຍຮັບເຮັດ ໄປເຮັດເລີຍ ຕອນນັ້ນກໍເລີຍໄດ້ເລີຍ ຕອນເທົ່າຊຸມື້ນີ້ເນາະ ຊຸມື້ນີ້ກໍຫາກະຕໍ່ເນາະ ຫາກະຕໍ່ໄດ້ 3-4 ເດືອນນີ້ບໍ່ ຫາກະຕໍ່ເນາະ ຕັ້ງແຕ່ປີໃໝ່ພຸ້ນແຫຼະເນາະ 5-6 ເດືອນແລ້ວມັ້ງເນາະ. ອັນນີ້ກໍບໍ່ຮູ້ເດືອນຫຍັງແລ້ວເນາະພີ່ນ້ອງ ປະມານນີ້ເນາະພີ່ນ້ອງເນາະ. ກໍຄືຄົນລາວເຮົາກໍຕ້ອງລະວັງເນາະພີ່ນ້ອງເນາະ ຕ້ອງລະມັດຕ້ອງລະວັງ ຈຳເປັນກໍຕ້ອງໄດ້ໄປເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກາບຂອບຄຸນຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຈະລົງຄລິບແບບນີ້ຄູ່ມື້ຄູ່ມື້ເນາະພີ່ນ້ອງເນາະ ອາດຈະຟັງຮູ້ເລື່ອງບໍ່ຮູ້ເລື່ອງ ກໍຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຂອບໃຈ ຂອບຄຸນມາກໆຄັບ.